ເຊິ່ງໃນນີ້ເປັນການລາຍງານໃນຕອນເຊົ້າຂອງວັນທີ 11 ສິງຫາ 2026. ຄະນະນຳຂັ້ນແຂວງ ແລະ ຂັ້ນເມືອງ ແມ່ນໄດ້ລົງພື້ນທີ່ຕິດຕາມສະພາບໄພນ້ຳຖ້ວມກະທັນຫັນ ຢູ່ທີ່ບ້ານນ້ຳດີ ແລະ ບ້ານປ່າປົວະ ຕາແສງ ທົ່ງອົມ ເມືອງຫຼວງນ້ຳທາ. ການລົງພື້ນທີ່ໃນຄັ້ງນີ້ແມ່ນນຳໂດຍທ່ານ ອ່ອນຈັນ ຄຳພາວົງ ຮອງເລຂາພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ. ແລະ ເຫດການນ້ຳຖ້ວມດັ່ງກ່າວ ແມ່ນເກີດຂຶ້ນພາຍຫຼັງທີ່ມີຝົນຕົກໜັກຕິດຕໍ່ກັນ ນັບຕັ້ງແຕ່ຄ່ຳຄືນຂອງວັນທີ 11 ສິງຫາ ຈົນຮອດເວລາ 5 ໂມງຕອນເຊົ້າ ເຮັດໃຫ້ມວນນ້ຳປ່າໄຫຼຊຸເຂົ້າຖ້ວມບ້ານນ້ຳດີຢ່າງກະທັນຫັນ. ຈາກນັ້ນກໍໄດ້ລົງເກັບກຳຂໍ້ມູນເບື້ອງຕົ້ນ ກໍພົບວ່າມີເຮືອນຊານຂອງປະຊາຊົນຖືກນ້ຳຖ້ວມຈຳນວນ 23 ຫຼັງ ແລະ ຖືກນ້ຳພັດໄຫຼເສຍຫາຍທັງຫຼັງຈຳນວນຫ້າຫຼັງດ້ວຍກັນ ແລະ ນອກຈາກນີ້ຜົນລະປູກ, ເນື້ອທີ່ນາ, ໜອງປາ, ພາຫະນະ ແລະ ກໍສັດລ້ຽງຈຳນວນໜຶ່ງ ກໍໄດ້ຮັບຄວາມເສຍຫາຍຢ່າງໜັກໜ່ວງ. ທາງການນຳໄດ້ຊີ້ນຳໃຫ້ແກ່ພາກສ່ວນທີ່ກ່ຽວຂ້ອງຂັ້ນເມືອງ ປະສານສົມທົບກັບທາງອົງການປົກຄອງບ້ານ ເພື່ອຮີບຮ້ອນລົງປະເມີນມູນຄ່າເສຍຫາຍຕົວຈິງ, ຈັດສັນບ່ອນພັກເຊົາຊົ່ວຄາວໃຫ້ແກ່ຄອບຄົວທີ່ສູນເສຍເຮືອນຊານ ແລະ ລະດົມກຳລັງທະຫານຕຳຫຼວດ ເຂົ້າຊ່ວຍເຫຼືອພໍ່ແມ່ປະຊາຊົນໃນການອະນາໄມດິນຕົມ ແລະ ຟື້ນຟູສະພາບແວດລ້ອມໃຫ້ກັບຄືນສູ່ສະພາບປົກກະຕິໂດຍໄວນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນຝົນຕົກຕິດຕໍ່ກັນຫຼາກຫຼາຍຊົ່ວໂມງກັນເລີຍເນາະ ໃນວັນທີ 11 ສິງຫາທີ່ຜ່ານມາຢູ່ທີ່ເມືອງຫຼວງນ້ຳທາ. ດັ່ງນັ້ນແລ້ວ ຄະນະນຳຂອງແຂວງ ແລະ ເມືອງກໍໄດ້ລົງກວດກາ ແລະ ກໍຊ່ວຍເຫຼືອໃນຂັ້ນເບື້ອງຕົ້ນກັນກ່ອນ ສຳລັບພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບນັ້ນເອງ, ບໍ່ວ່າຈະເປັນທາງເນື້ອທີ່ທຳການຜະລິດ ແລະ ກໍເຮືອນຊານບ້ານຊ່ອງຂອງພໍ່ແມ່ປະຊາຊົນ. ຈັ່ງໃດກໍແລ້ວແຕ່ເນາະ ທາງໂທລະພາບນະຄອນຫຼວງວຽງຈັນຂອງພວກເຮົາ ກໍຕ້ອງຂໍເປັນກຳລັງໃຈໃຫ້ແກ່ອ້າຍເອື້ອຍນ້ອງທະຫານຕຳຫຼວດ ລວມໄປເຖິງພໍ່ແມ່ປະຊາຊົນ. ເຊິ່ງໃນນີ້ທາງການນຳເມືອງໄຊບູລີໄດ້ລົງຕິດຕາມ ແລະ ເຝົ້າລະວັງນ້ຳຖ້ວມຢູ່ບ້ານທີ່ຢູ່ລຽບຕາມແຄມແມ່ນ້ຳເຊບັ້ງໄຟ ແລະ ນ້ຳເຊນ້ອຍ. ໃນຄ່ຳວັນທີ 9 ສິງຫາ 2026 ນີ້, ກຳມະການຄຸ້ມຄອງໄພພິບັດເມືອງໄຊບູລີ ແຂວງສະຫວັນນະເຂດ ກໍໄດ້ລົງເຄື່ອນໄຫວຕິດຕາມ ແລະ ເຝົ້າລະວັງນ້ຳຖ້ວມຕາມບ້ານຕ່າງໆ ທີ່ຢູ່ລຽບຕາມແຄມແມ່ນ້ຳເຊບັ້ງໄຟ, ນ້ຳເຊນ້ອຍ ທີ່ເປັນສາຂາຂອງແມ່ນ້ຳເຊບັ້ງໄຟ ເມືອງໄຊບູລີ. ນຳໂດຍທ່ານ ພູເງິນ ຈັນທະສອນ ປະທານຄະນະກຳມະການປົກຄອງເມືອງໄຊບູລີ, ທ່ານ ວັນໄຊ ສີປັດໄຈ ຮອງປະທານຄະນະກຳມະການປົກຄອງເມືອງ ທັງເປັນຫົວໜ້າຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ, ມີຫົວໜ້າຫ້ອງການ ພ້ອມກັບພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສຳລັບການລົງພື້ນທີ່ໃນຄັ້ງນີ້, ຄະນະກຳມະການຕ້ານໄພພິບັດຂັ້ນເມືອງຍັງໄດ້ລາຍງານໃຫ້ຮູ້ວ່າ, ໃນລະຫວ່າງວັນທີ 4 ຈົນເຖິງວັນທີ 9 ສິງຫາ 2026 ໄດ້ເກີດມີຝົນຕົກໜັກຕິດຕໍ່ກັນ ມາຮອດປັດຈຸບັນເຮັດໃຫ້ນ້ຳຖ້ວມຫົນທາງ, ຂົວ, ເນື້ອທີ່ນາ ແລະ ບ້ານເຮືອນຂອງປະຊາຊົນ. ເບື້ອງຕົ້ນແມ່ນມີຈຳນວນ 10 ບ້ານ ແລະ ມີ 110 ຄອບຄົວ. ເນື້ອທີ່ຖືກຖ້ວມທັງໝົດແມ່ນ 1,075 ເຮັກຕາ, ມີໜອງປາ 99 ໜອງ, ໃນນີ້ໜອງທີ່ໄດ້ປ່ອຍລູກປາໃສ່ແລ້ວ 56 ໜອງ. ນ້ຳຖ້ວມບ້ານ ແລະ ເນື້ອທີ່ນາບ້ານຊຽງໄຄ້ 130 ເຮັກຕາ, ຖ້ວມບ້ານ ແລະ ເນື້ອທີ່ນາບ້ານແກ້ງແວງ 110 ເຮັກຕາ, ຖ້ວມເນື້ອທີ່ນາບ້ານສົມສະອາດ 2 ເຮັກຕາ ແລະ ຖ້ວມເນື້ອທີ່ນາບ້ານຫ້ວຍແຮ 30 ເຮັກຕາ. ສ່ວນວ່າສຳລັບເສັ້ນທາງ PR 6308 ນັບຕັ້ງແຕ່ບ້ານດົງໝາກໄຟຫາບ້ານຊຽງໄຄ ແລະ ນັບຕັ້ງແຕ່ບ້ານຕົ້ນແຫນຫາບ້ານດ່າງສະຫວັນ ແມ່ນຖືກຕັດຂາດ ແລະ ເສັ້ນທາງເລກທີ 11E ແຕ່ແກ້ງກະເບົາຫາບ້ານທ່າຫົວຊ້າງ ຖືກຕັດຂາດເຊັ່ນດຽວກັນ. ຕໍ່ກັບສະພາບເຫດການດັ່ງກ່າວ, ທາງຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ໄດ້ມີແຜນປ້ອງກັນ ແລະ ຕອບໂຕ້ຂັ້ນຕົ້ນ, ໂດຍໄດ້ນຳເອົາກະສອບຊາຍໄປມອບໃຫ້ແກ່ບ້ານທີ່ມີຄວາມສ່ຽງຈາກໄພນ້ຳຖ້ວມ, ເຊິ່ງປະກອບມີ ບ້ານສົມສະອາດ ມອບກະສອບຊາຍຈຳນວນ 300 ໜ່ວຍ, ຜັກເຜືອກ 1,000 ໜ່ວຍ, ແກ້ງໂພສີ 1000 ໜ່ວຍ, ແກ້ງປາ 1100 ໜ່ວຍ, ບ້ານຫາດຊາຍສູງ 900 ໜ່ວຍ, ບ້ານບຶງເຊ 600 ໜ່ວຍ ແລະ ບ້ານສະກອງ 500 ໜ່ວຍ. ນອກຈາກນີ້ແລ້ວ, ທາງຄະນະກຳມະການກໍຍັງໄດ້ກຳນົດບ້ານທີ່ມີຄວາມສ່ຽງໃຫ້ເຄື່ອນຍ້າຍຄົນ ແລະ ສັດລ້ຽງໄປໄວ້ຢູ່ບ່ອນທີ່ປອດໄພນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນການເຂົ້າຊ່ວຍເຫຼືອໃນຂັ້ນເບື້ອງຕົ້ນກັບພໍ່ແມ່ປະຊາຊົນຢູ່ທີ່ເມືອງໄຊບູລີ ແຂວງສະຫວັນນະເຂດ ກັບເຫດການທີ່ນ້ຳຖ້ວມຢູ່ທີ່ບ້ານທີ່ຢູ່ລຽບຕາມແຄມແມ່ນ້ຳເຊບັ້ງໄຟ ແລະ ກໍເຊນ້ຳນ້ອຍນັ້ນເອງເນາະທ່ານຜູ້ຊົມ. ອັນນີ້ກໍເປັນເຫດການທີ່ເກີດຂຶ້ນ. ດັ່ງນັ້ນແລ້ວ ໃນຄ່ຳວັນທີ 12 ສິງຫາ 2026 ນີ້, ນຳໂດຍທ່ານ ສີໂທ ທໍລະທາ ເລຂາຄະນະບໍລິຫານງານພັກເມືອງ ແລະ ທ່ານ ຄຳຕາ ສິນນະສອນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງຈຳພອນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ໄດ້ລົງຕິດຕາມສະພາບນ້ຳຖ້ວມເນື້ອທີ່ການຜະລິດເຂົ້ານາປີຂອງພໍ່ແມ່ປະຊາຊົນ. ສຳລັບການລົງຕິດຕາມໃນຄັ້ງນີ້ ແມ່ນໄດ້ລົງຕິດຕາມຢູ່ທີ່ເຈັດບ້ານ ທີ່ຂຶ້ນກັບຄະນະພັກຮາກຖານຕາແສງໄພຣ ກໍຄື ບ້ານກະດານ, ບ້ານເຫຼົ່າໜາດ, ບ້ານຕານສຸມ, ບ້ານຫ້ວຍຊາຍ, ບ້ານດອນເຄັງ, ບ້ານເຫຼົ່າຫົວຄຳ ແລະ ບ້ານບົກ. ຜ່ານການກວດກາເຫັນວ່າແມ່ນມີເນື້ອທີ່ການຜະລິດເຂົ້ານາປີຖືກຖ້ວມຈຳນວນ 371 ເຮັກຕາ. ມວນຊົນໄດ້ຮັບຜົນກະທົບຈຳນວນ 278 ຄອບຄົວ. ຈຸດທີ່ຕາແສງໜອງລຳຈັນກໍຄື ບ້ານລຳບອງ ແລະ ບ້ານວັງເມົາ, ເຊິ່ງມີເນື້ອທີ່ຖືກຜົນກະທົບທັງໝົດແມ່ນ 44,067 ເຮັກຕາ. ມວນຊົນໄດ້ຮັບຜົນກະທົບຈຳນວນ 337 ຄອບຄົວ. ໃນໂອກາດດັ່ງກ່າວ, ຄະນະການນຳເມືອງຈຳພອນກໍໄດ້ນຳເອົາເຄື່ອງຊ່ວຍເຫຼືອເບື້ອງຕົ້ນ ເປັນຕົ້ນກໍແມ່ນນ້ຳດື່ມ, ນ້ຳສະອາດ ຈຳນວນ 400 ແພັກ, ພ້ອມດ້ວຍເຄື່ອງອຸປະໂພກບໍລິໂພກ ແລະ ກໍເຄື່ອງໃຊ້ຈຳນວນໜຶ່ງ ໄປມອບໃຫ້ກັບພໍ່ແມ່ປະຊາຊົນຜູ້ທີ່ປະສົບໄພ ເພື່ອຊ່ວຍເຫຼືອບັນເທົາທຸກຄວາມເດືອດຮ້ອນໃນຂັ້ນເບື້ອງຕົ້ນກັນກ່ອນ. ເຊິ່ງໃນນີ້ກໍຄືບັນດາການນຳຂອງເມືອງຈຳພອນເນາະ ທີ່ເພິ່ນກໍໄດ້ລົງໄປຕິດຕາມເບິ່ງຜົນກະທົບນ້ຳຖ້ວມ ເນື້ອທີ່ການຜະລິດເຂົ້ານາປີຂອງພໍ່ແມ່ປະຊາຊົນ ແລະ ກໍໄດ້ມອບເປັນເຄື່ອງຊ່ວຍເຫຼືອບັນເທົາທຸກໃນຂັ້ນເບື້ອງຕົ້ນກັນກ່ອນ. ຖ້າຫາກວ່າມີຄວາມຄືບໜ້າແນວໃດເພີ່ມຕື່ມ, ແນ່ນອນທາງໂທລະພາບນະຄອນຫຼວງວຽງຈັນ VT9 ຂອງພວກເຮົາ ກໍຈະນຳມາລາຍງານໃຫ້ບັນດາທ່ານໄດ້ຕິດຕາມນຳ. ໃນລະຫວ່າງວັນທີ 2 ເຖິງວັນທີ 8 ສິງຫາ 2026 ທີ່ຜ່ານມານີ້, ນຳໂດຍທ່ານ ສອນສະຫວັນ ມະນີວົງ ຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະອາຈານ ແລະ ນັກສຶກສາ. ການເດີນທາງໄປທັດສະນະສຶກສາໃນຄັ້ງນີ້ ໃນເບື້ອງຕົ້ນຄະນະຜູ້ແທນດັ່ງກ່າວ ໄດ້ເຂົ້າໄປວາງພວງມາລາຢູ່ທີ່ຕໍ່ໜ້າສຸສານປະທານໂຮຈິມິນ, ພ້ອມທັງໄດ້ທ່ຽວຊົມສະຖານທີ່ປະຫວັດສາດ ທຳນຽບປະທານປະເທດ ສສ ຫວຽດນາມ ແລະ ພິພິທະພັນໂຮຈິມິນ. ຈາກນັ້ນກໍໄດ້ໄປແລກປ່ຽນບົດຮຽນກ່ຽວກັບການກໍ່ສ້າງພະນັກງານ ແລະ ຄົ້ນຄວ້າວິທະຍາສາດ ກັບໂຮງຮຽນກໍ່ສ້າງພະນັກງານ ເລ ຫົງຟອງ ນະຄອນຫຼວງຮ່າໂນ້ຍ, ໄປທັດສະນະສຶກສາເບິ່ງການພັດທະນາເຕັກໂນໂລຊີອະວະກາດ, ການສຳຫຼວດໂຄງການ, ຊົມຜະລິດຕະພັນວິທະຍາສາດ ແລະ ເຕັກໂນໂລຊີ ທີ່ໄດ້ຮັບການຕິດຕາມກວດກາ ແລະ ການຄຸ້ມຄອງສິ່ງແວດລ້ອມ, ການຄາດຄະເນໄພພິບັດ, ການປ້ອງກັນການປ່ຽນແປງຂອງດິນຟ້າອາກາດ ແລະ ການເຕືອນໄພລ່ວງໜ້າ, ການຕິດຕາມກວດກາຄວາມໝັ້ນຄົງ, ການປ້ອງກັນປະເທດແຫ່ງຊາດ ຢູ່ພິພິທະພັນອະວະກາດຂອງສູນອະວະກາດ ສສ ຫວຽດນາມ. ແລະ ພ້ອມດຽວກັນນີ້ ກໍຍັງໄດ້ໄປທ່ຽວຊົມເບິ່ງສວນເຕັກໂນໂລຊີຫົວລາກ ທີ່ຂຶ້ນກັບຕາແສງຫົວລາກຂອງນະຄອນຫຼວງຮ່າໂນ້ຍ, ສືບຕໍ່ໄປທັດສະນະສຶກສາຢ້ຽມຢາມສູນພັດທະນາເສດຖະກິດ, ວັດທະນະທຳ, ສັງຄົມ ແລະ ການທ່ອງທ່ຽວຂອງແຂວງຟູເທາະ, ໄປສຶກສາເບິ່ງພຶດຕິກຳຕົວຈິງທີ່ກ່ຽວພັນກັບການພັດທະນາເສດຖະກິດສັງຄົມຂອງຕາແສງຊວຍຮ້າຍ ແລະ ກໍໄດ້ສຳຫຼວດເບິ່ງຮູບແບບການພັດທະນາເສດຖະກິດ ແລະ ໝູ່ບ້ານຫັດຖະກຳພື້ນເມືອງຈຳນວນໜຶ່ງຂອງຕາແສງດັ່ງກ່າວນຳຕື່ມອີກດ້ວຍ. ຫຼັງຈາກນັ້ນນະທ່ານຜູ້ຊົມ, ຕໍ່ມາທາງຄະນະຄູ ແລະ ກໍອາຈານ ພ້ອມກັບຄະນະສຶກສາ ກໍໄດ້ໄປແລກປ່ຽນຖອດຖອນບົດຮຽນກ່ຽວກັບສະພາບການພັດທະນາເສດຖະກິດສັງຄົມ ແລະ ແບບຢ່າງການປະຕິບັດ ຂອງການນຳທ້ອງຖິ່ນສອງຂັ້ນ ກໍຄືຂັ້ນບ້ານ ແລະກໍຂັ້ນຕາແສງ ແລະກໍໄດ້ໄປຢ້ຽມຢາມເບິ່ງການປະຕິບັດຕົວຈິງຮູບແບບຈຳລອງໝູ່ບ້ານ ແລະຫັດຖະກຳພື້ນເມືອງຢູ່ທີ່ຕາແສງຟຸກທິງ ແລະຕາແສງ ຖືເລີມຂອງນະຄອນຫຼວງຮ່າໂນ້ຍ. ນອກຈາກນີ້ຍັງໄດ້ໄປທັດສະນະສຶກສາຮຽນຮູ້ກ່ຽວກັບປະຫວັດສາດການທະຫານຫວຽດນາມ ແລະກໍໄດ້ຢ້ຽມຊົມສະຖານທີ່ວາງສະແດງຢູ່ທີ່ພິພິທະພັນປະຫວັດສາດຂອງການທະຫານຂອງຫວຽດນາມ ຢູ່ທີ່ນະຄອນຫຼວງຮ່າໂນ້ຍນຳຕື່ມອີກດ້ວຍ. ແລະນີ້ກໍຖືໄດ້ວ່າເປັນພາບບັນຍາກາດທີ່ທາງຄະນະຜູ້ແທນອາຈານ ແລະກໍຄະນະນັກສຶກສາທິດສະດີການເມືອງຂັ້ນກາງຮຸ່ນທີ 6 ຂອງໂຮງຮຽນການເມືອງ ແລະການປົກຄອງນະຄອນຫຼວງວຽງຈັນ ທີ່ເພິ່ນກໍໄດ້ນຳພາຂະບວນເນາະ ໄປທັດສະນະຖອດຖອນບົດຮຽນຕົວຈິງຢູ່ທີ່ ພິທີດັ່ງກ່າວແມ່ນໄດ້ຈັດຂຶ້ນໃນວັນທີ 13 ສິງຫາ 2026 ນີ້ ໂດຍມີທ່ານສະຫາຍ ສົມແວວເພັດ ດວງປະສິດ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກກະສິກຳ ແລະສິ່ງແວດລ້ອມແຂວງຫຼວງພະບາງ, ມີທັງຄະນະພັກຮາກຖານ, ຄະນະໜ່ວຍພັກ, ຄະນະພະນັກງານຮັບເບ້ຍບຳນານ ແລະກໍພະນັກງານສະມາຊິກພັກເຂົ້າຮ່ວມດ້ວຍກັນ. ໃນພິທີໄດ້ມີການຜ່ານແຈ້ງການຂອງຄະນະຈັດຕັ້ງສູນກາງພັກ ກ່ຽວກັບການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາ ສປປ ລາວ ທົ່ວພະແນກກະສິກຳ ແລະສິ່ງແວດລ້ອມແຂວງຫຼວງພະບາງ ໄດ້ຖືກປະດັບຫຼຽນກາລະນຶກຈຳນວນ 131 ສະຫາຍ, ເປັນຍິງ 27 ສະຫາຍ. ຈາກນັ້ນກໍໄດ້ດຳເນີນພິທີປະດັບຫຼຽນໃຫ້ແກ່ບັນດາສະຫາຍການນຳ, ອະດີດການນຳ, ພະນັກງານຮັບເບ້ຍບຳນານ ແລະ ຮອງຫົວໜ້າຂະແໜງ ແລະກໍໄດ້ປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ແກ່ທ່ານບັນດາສະຫາຍ ພະນັກງານວິຊາການກະສິກຳ ແລະສິ່ງແວດລ້ອມແຂວງ. ຕາງໜ້າມອບໂດຍທ່ານສະຫາຍ ສັນຍາ ຊຸມພົນພັກດີ ຮອງເລຂາຄະນະພັກຮາກຖານ, ຮອງຫົວໜ້າພະແນກກະສິກຳ ແລະສິ່ງແວດລ້ອມແຂວງຫຼວງພະບາງ. ພ້ອມດຽວກັນນັ້ນ, ໃນຕອນທ້າຍຂອງພິທີ, ທ່ານສະຫາຍ ສົມແວວເພັດ ດວງປະສິດ ກໍໄດ້ສະແດງຄວາມຍິນດີ, ຮູ້ສຶກພາກພູມໃຈ ແລະ ປີຕິຊົມຊື່ນເປັນຢ່າງຍິ່ງ ໃນພິທີປະດັບຫຼຽນກາລະນຶກ 50 ປີ ທີ່ມີຄວາມໝາຍຄວາມສຳຄັນ, ເຊິ່ງເປັນການຍ້ອງຍໍສັນລະເສີນເຖິງຜົນງານ ແລະ ຄຸນງາມຄວາມດີ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃນຕະຫຼອດໄລຍະ 50 ປີ. ເວົ້າລວມເວົ້າສະເພາະກໍຄື ໃນທົ່ວຂະແໜງກະສິກຳ ແລະ ສິ່ງແວດລ້ອມ ທີ່ມີບາດກ້າວຂະຫຍາຍຕົວຢ່າງຕໍ່ເນື່ອງ ບົນພື້ນຖານຄວາມສາມັກຄີ, ຄວາມຮ່ວມແຮງຮ່ວມໃຈໃນການປະຕິບັດຂໍ້ແຂ່ງຂັນວຽກດີ, ພະນັກງານໜັກແໜ້ນ ແລະ ການຈັດຕັ້ງເຂັ້ມແຂງ, ຊຶ່ງສາມາດຍາດໄດ້ໄຊຊະນະຫຼາຍດ້ານ ແລະ ຜົນສຳເລັດຫຼາຍດ້ານນັ້ນເອງ. ດັ່ງນັ້ນຈຶ່ງໄດ້ຈັດພິທີດັ່ງກ່າວຂຶ້ນໃນວັນທີ 13 ສິງຫາ 2026 ເພື່ອເປັນການປະດັບຫຼຽນກາລະນຶກ 50 ປີ ແຫ່ງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວທີ່ພ້ອມກັນ. ສຳລັບກອງປະຊຸມດັ່ງກ່າວນີ້ແມ່ນໄດ້ຈັດຂຶ້ນເມື່ອບໍ່ດົນທີ່ຜ່ານມາ ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ, ໃຫ້ກຽດເຜີຍແຜ່ໂດຍທ່ານສະຫາຍ ພູທອນ ແກ້ວດວງມະນີ ກຳມະການປະຈຳພັກ, ຫົວໜ້າຄະນະຈັດຕັ້ງພັກນະຄອນຫຼວງວຽງຈັນ. ໃນນັ້ນໄດ້ຍົກໃຫ້ເຫັນເຖິງບັນດາເນື້ອໃນພື້ນຖານກ່ຽວກັບພັກປະຊາຊົນປະຕິວັດລາວ, ເຊິ່ງພັກປະຊາຊົນປະຕິວັດລາວ ແມ່ນກອງນຳໜ້າທີ່ມີການຈັດຕັ້ງ, ແມ່ນການຈັດຕັ້ງການເມືອງສູງສຸດຂອງຊົນຊັ້ນກຳມະກອນ ແລະ ລະບອບປະຊາທິປະໄຕປະຊາຊົນລາວ, ເປັນຕົວແທນທີ່ຈົງຮັກພັກດີຢ່າງສະເໝີຕົ້ນສະເໝີປາຍຕໍ່ສິດ ແລະ ຜົນປະໂຫຍດຂອງຊົນຊັ້ນກຳມະກອນ, ຊາວຜູ້ອອກແຮງງານ ບັນດາເຜົ່າ ແລະ ຂອງຊາດລາວທັງໝົດ. ເຊິ່ງໃນນີ້ພັກປະຊາຊົນປະຕິວັດລາວສ້າງຕັ້ງຂຶ້ນໃນວັນທີ 22 ມີນາ ປີ 1955 ໂດຍສືບທອດພາລະກິດຂອງພັກຄອມມູນິດອິນດູຈີນ, ເຊິ່ງແມ່ນທ່ານປະທານໄກສອນ ພົມວິຫານ ເປັນຫຼັກແຫຼ່ງນຳພາກໍ່ຕັ້ງ, ທະນຸບຳລຸງ, ຝຶກຝົນຫຼໍ່ຫຼອມ, ກໍ່ສ້າງ ແລະ ປັບປຸງໃຫ້ໜັກແໜ້ນເຂັ້ມແຂງຢ່າງບໍ່ຢຸດຢັ້ງ. ພັກປະຊາຊົນປະຕິວັດລາວກໍ່ສ້າງ ແລະ ປັບປຸງຕົນເອງຕາມຫ້າຫຼັກການ ເຊັ່ນ: ໜຶ່ງ, ພັກປະຊາຊົນປະຕິວັດລາວຍຶດໝັ້ນລັດທິມາກເລນິນ, ແນວຄິດປະທານໄກສອນ ພົມວິຫານ ແລະ ມູນເຊື້ອອັນດີງາມຂອງພັກ ເປັນພື້ນຖານແນວຄິດ ທິດສະດີຂອງພັກ, ເສີມຂະຫຍາຍລັກສະນະນຳໜ້າ, ລັກສະນະສຶກສາອົບຮົມ ແລະ ລັກສະນະຕໍ່ສູ້ຂອງຊົນຊັ້ນກຳມະກອນ, ກໍ່ສ້າງປັບປຸງພັກໃຫ້ປອດໃສ, ເຂັ້ມແຂງ ແລະ ໜັກແໜ້ນ. ສອງ, ພັກປະຊາຊົນປະຕິວັດລາວ ຈັດຕັ້ງຕາມຫຼັກການລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະ, ບຸກຄົນຮັບຜິດຊອບພັກມີລະບຽບວິໄນເຂັ້ມງວດ, ເຄົາລົບ ແລະ ປະຕິບັດລັດຖະທຳມະນູນ, ກົດໝາຍ ແລະ ລະບຽບການຂອງລັດ. ສະມາຊິກພັກສະເໝີພາບກັນບົນພື້ນຖານກົດລະບຽບພັກ, ກົດໝາຍ ແລະ ລະບຽບຂອງລັດ. ສາມ, ພັກປະຊາຊົນປະຕິວັດລາວ ຖືເອົາຄວາມສາມັກຄີເປັນປຶກແຜ່ນ ບົນພື້ນຖານແນວທາງ, ແຜນນະໂຍບາຍ ແລະ ກົດລະບຽບພັກເປັນຫຼັກການພື້ນຖານຂອງພັກ, ເພື່ອຮັບປະກັນຄວາມເປັນເອກະພາບທາງດ້ານການເມືອງ, ແນວຄິດ, ການຈັດຕັ້ງ ແລະ ການກະທຳຂອງພັກ. ສີ່, ພັກປະຊາຊົນປະຕິວັດລາວ ຖືເອົາປະຊາຊົນເປັນກົກ, ຮັບໃຊ້ປະຊາຊົນດ້ວຍຄວາມບໍລິສຸດສັດຊື່, ເຄື່ອນໄຫວຕາມແນວທາງມະຫາຊົນຂອງພັກ, ອີງໃສ່ມະຫາຊົນ ແລະ ຜ່ານຂະບວນການປະຕິວັດຂອງມະຫາຊົນ ເພື່ອກໍ່ສ້າງ ແລະ ຂະຫຍາຍພັກ. ຫ້າ, ພັກປະຊາຊົນປະຕິວັດລາວ ຖືເອົາການຕິຊົມຕົນເອງ, ຕິຊົມກັນ ເປັນກົດເກນແຫ່ງການຄົງຕົວ ແລະ ຂະຫຍາຍຕົວຂອງພັກ. ດັ່ງນັ້ນແລ້ວ, ຄວາມສຳຄັນດັ່ງກ່າວ, ທາງນະຄອນຫຼວງວຽງຈັນຈຶ່ງໄດ້ມີການຈັດເປັນກອງປະຊຸມເຜີຍແຜ່ເຊື່ອມຊຶມກົດລະບຽບຂອງພັກປະຊາຊົນປະຕິວັດລາວໃນສະໄໝທີ 12 ແລະ ຄຳແນະນຳຂອງຄະນະຈັດຕັ້ງສູນກາງພັກ ທີ່ກ່ຽວກັບການຈັດຕັ້ງປະຕິບັດກົດລະບຽບຂອງພັກໃນສະໄໝທີ 12 ເພື່ອແນໃສ່ໃຫ້ແກ່ບັນດາຄະນະພັກ, ສະມາຊິກພັກກຳແໜ້ນ ແລະ ຮັບຮູ້ເຂົ້າໃຈຢ່າງເລິກເຊິ່ງຕໍ່ລະບຽບຂອງພັກ ກໍຄື ພັກປະຊາຊົນປະຕິວັດລາວກໍ່ສ້າງ ແລະ ປັບປຸງຕົນເອງຕາມຫ້າຫຼັກການ ດັ່ງທີ່ຂ້າພະເຈົ້າໄດ້ລາຍງານກັນໄປເນາະ ຜູ້ຊົມ. ອັນນີ້ກໍຈະເປັນພາບບັນຍາກາດຢູ່ໃນຄັ້ງວັນທີ 12 ສິງຫາ 2026 ນີ້, ສູນພັດທະນາຜູ້ປະກອບການລາວ-ອິນເດຍ ໄດ້ເປີດການຝຶກອົບຮົມໃນຫົວຂໍ້ ພື້ນຖານການປະກອບກິດຈະການ ໃຫ້ແກ່ຄູອາຈານ ແລະ ຂະແໜງອາຊີວະສຶກສາ ຈາກພະແນກສຶກສາທິການ ແລະ ກິລາແຂວງ ແລະ ວິທະຍາໄລເຕັກນິກວິຊາຊີບ 12 ແຫ່ງທົ່ວປະເທດ. ສຳລັບພິທີເປີດ ໂດຍມີທ່ານປະລິນຍາເອກ ສາຍສະໝອນ ງາມສີ ຮອງຫົວໜ້າກົມອາຊີວະສຶກສາ ກະຊວງສຶກສາທິການ ແລະ ກິລາ, ທ່ານນາງ ສຸດສາຍໃຈ ດວງສະຫວັນ ຜູ້ອຳນວຍການສູນພັດທະນາຜູ້ປະກອບກິດຈະການລາວ-ອິນເດຍ ພ້ອມດ້ວຍຄະນະຄູຝຶກ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ເປົ້າໝາຍສຳຄັນຂອງການຝຶກອົບຮົມແມ່ນເພື່ອຍົກລະດັບຄວາມຮູ້ຄວາມເຂົ້າໃຈຂອງຄູອາຈານ ກ່ຽວກັບການປະກອບກິດຈະການ ແລະ ສາມາດນຳເອົາຄວາມຮູ້, ແນວຄິດ ແລະ ບົດຮຽນໄປຖ່າຍທອດໃຫ້ແກ່ນັກຮຽນນັກສຶກສາໃນສະຖານສຶກສາຂອງຕົນ. ການປູກຈິດສຳນຶກ ແລະ ການສ້າງແນວຄິດດ້ານການປະກອບກິດຈະການໃຫ້ແກ່ໄວໜຸ່ມ ຈະຊ່ວຍເປີດທາງເລືອກໃໝ່ໃນການປະກອບອາຊີບຫຼັງຮຽນຈົບ, ຫຼຸດຜ່ອນບັນຫາການວ່າງງານ, ສົ່ງເສີມການສ້າງຜູ້ປະກອບກິດຈະການຮຸ່ນໃໝ່ ແລະ ສອດຄ່ອງກັບທິດທາງແຜນພັດທະນາເສດຖະກິດສັງຄົມຂອງຊາດ. ເນື້ອໃນຂອງການຝຶກອົບຮົມໄດ້ຄອບຄຸມຫຼາຍດ້ານ ທ່ານຜູ້ຊົມ, ຢ່າງເຊັ່ນ ພື້ນຖານການປະກອບກິດຈະການ ແລະ ຄຸນສົມບັດຜູ້ປະກອບກິດຈະການ, ແນວຄິດໃນການເຮັດທຸລະກິດ, ການວາງແຜນການຕະຫຼາດ ແລະ ການຄິດເຖິງລູກຄ້າ, ການວິເຄາະບັນຫາ ແລະ ການຊອກຫາວິທີແກ້ໄຂ, ການປະເມີນທຶນລົງທຶນ, ທຶນຄົງທີ່ ແລະ ທຶນໝູນວຽນ, ການຄາດຄະເນລາຍຮັບລາຍຈ່າຍ, ກຳໄລ ແລະ ແຜນເງິນສົດ, ແຜນວາດທຸລະກິດ ແລະ ການຂຽນແຜນທຸລະກິດ, ການແບ່ງກຸ່ມຝຶກຂຽນແຜນທຸລະກິດ ແລະ ປຶກສາຫາລືແຜນນຳໄປປະຕິບັດ. ເຊິ່ງວ່າສ້າງຄູທີ່ມີທັກສະ, ສ້າງນັກຮຽນໃຫ້ມີແນວຄິດຜູ້ປະກອບກິດຈະການ, ສ້າງອະນາຄົດໃໝ່ໃຫ້ແກ່ໄວໜຸ່ມລາວນັ້ນເອງ. ສຳລັບການຝຶກອົບຮົມໃນຄັ້ງນີ້ແມ່ນມີພະນັກງານຄູ ແລະ ອາຈານຈາກວິທະຍາໄລເຕັກນິກວິຊາຊີບ 12 ແຫ່ງ ຈາກທາງແຂວງຜົ້ງສາລີ, ແຂວງບໍ່ແກ້ວ, ແຂວງອຸດົມໄຊ, ແຂວງຫຼວງພະບາງ, ແຂວງໄຊຍະບູລີ, ແຂວງຊຽງຂວາງ, ແຂວງຫຼວງນ້ຳທາ, ແຂວງວຽງຈັນ, ແຂວງຄຳມ່ວນ, ແຂວງສະຫວັນນະເຂດ, ແຂວງສາລະວັນ ແລະ ແຂວງຈຳປາສັກ. ເຂົ້າຮ່ວມ, ໂດຍຈະໄດ້ດຳເນີນເປັນເວລາ 3 ວັນ, ເຊິ່ງເລີ່ມຕັ້ງແຕ່ວັນທີ 12 ນີ້ ຈົນໄປເຖິງວັນທີ 14 ສິງຫາ 2026 ນີ້ຈຶ່ງສຳເລັດນັ້ນເອງ. ຖືວ່າການເສີມສ້າງທັກສະຄູອາຈານອາຊີວະສຶກສາ 12 ແຫ່ງທົ່ວປະເທດ, ຝຶກອົບຮົມດັ່ງກ່າວແມ່ນໄດ້ໄຂຂຶ້ນຢ່າງເປັນທາງການກັນແລ້ວເນາະ, ເຊິ່ງໃນນີ້ທ່ານ ສອນໄຊ ສີສົມພັນ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ກໍໄດ້ກ່າວລາຍງານໃນກອງປະຊຸມສະຫຼຸບວຽກງານ 6 ເດືອນຕົ້ນປີ ແລະ ວາງທິດທາງແຜນການ 6 ເດືອນທ້າຍປີ 2026 ເຊິ່ງໄດ້ຈັດຂຶ້ນເມື່ອບໍ່ດົນທີ່ຜ່ານມານີ້ວ່າ ການຈັດຕັ້ງປະຕິບັດວຽກງານ 6 ເດືອນຕົ້ນປີຜ່ານມາ ແມ່ນມີຜົນສຳເລັດຫຼາຍດ້ານ. ໃນນີ້ສາມາດສ້າງຄອບຄົວວັດທະນະທຳໃໝ່ໄດ້ 436 ຄອບຄົວ ຫຼື ເທົ່າກັບ 36.33 ສ່ວນຮ້ອຍ, ທຽບໃສ່ແຜນປີແມ່ນ 1,200 ຄອບຄົວ. ໄດ້ລົງຕິດຕາມຊຸກຍູ້ໃນການປະເມີນຜົນຄືນບ້ານວັດທະນະທຳໃນນະຄອນຫຼວງວຽງຈັນ, ອອກອະນຸຍາດ ແລະ ຜ່ານລາຍການການສະແດງສິນລະປິນຕ່າງປະເທດ 10 ຫົວໜ່ວຍ, ອອກອະນຸຍາດຜ່ານເນື້ອໃນບົດເພງ 17 ບົດເພງ, ອອກອະນຸຍາດຫຼໍ່ພະພຸດທະຮູບຢູ່ວັດບ້ານສີສະຫວາດ ເມືອງຈັນທະບູລີ, ວັດໄຮຄຳ ແລະ ວັດທ່າມ່ວງ ເມືອງຫາດຊາຍຟອງ ແລະ ອະນຸຍາດນຳເຂົ້າພະພຸດທະຮູບຈຳນວນ 121 ອົງ ຢູ່ບ້ານນາຄວາຍ ເມືອງໄຊເສດຖາ. ພ້ອມນັ້ນກໍໄດ້ລົງກວດກາການຂໍອະນຸຍາດສ້າງຮູບປັ້ນພະຍານາກອົງດຳເກົ້າສຽນ ທີ່ວັດພະບາດແອວຄັນ ບ້ານນາຄາຍ ເມືອງໄຊທານີ. ໄດ້ລົງເກັບກຳຂໍ້ມູນຄວາມເປັນໄປໄດ້ໃນການສະເໜີເອົາວັດໄຕນ້ອຍ, ວັດໄຕໃຫຍ່ ເພື່ອຍົກລະດັບຂຶ້ນເປັນມໍລະດົກແຫ່ງຊາດທາງດ້ານວັດທະນະທຳຂອງນະຄອນຫຼວງວຽງຈັນ. ໄດ້ລົງກວດກາສະຖານທີ່ຂໍອະນຸຍາດດຳເນີນທຸລະກິດທາງດ້ານວັດທະນະທຳ, ການຂໍອະນຸຍາດໃໝ່ ແລະ ສືບຕໍ່ຂໍອະນຸຍາດ ມີຈຳນວນທັງໝົດ 63 ຫົວໜ່ວຍ, ໄດ້ອອກອະນຸຍາດ ແລະ ສືບຕໍ່ຜ່ານເນື້ອໃນປ້າຍໂຄສະນາ 66 ຫົວໜ່ວຍ. ໄດ້ຕ້ອນຮັບແຂກນັກທ່ອງທ່ຽວທັງພາຍໃນ ແລະ ທັງຕ່າງປະເທດ ທີ່ເຂົ້າມາທ່ຽວຊົມຫໍພະແກ້ວ, ພະທາດຫຼວງ ແລະ ວັດສີສະເກດ ນັບຕັ້ງແຕ່ເດືອນ 1 ຫາເດືອນ 4 ແມ່ນມີແຂກເຂົ້າຊົມທັງໝົດແມ່ນ 98,229 ເທື່ອຄົນ, ເປັນຄົນລາວ 8,689 ເທື່ອຄົນ, ຄົນຕ່າງປະເທດ 89,540 ເທື່ອຄົນ. ແລະ ໃນນັ້ນ ທ່ານ ສອນໄຊ ສີສົມພັນ ກໍຍັງໄດ້ກ່າວໃຫ້ຮູ້ເຖິງທິດທາງໃນ 6 ເດືອນທ້າຍປີວ່າ ຈະສືບຕໍ່ເອົາໃຈໃສ່ແກ້ໄຂບັນຫາປາກົດການຫຍໍ້ທໍ້ທີ່ເກີດຂຶ້ນຢູ່ໃນຂົງເຂດບໍລິການ, ຮ້ານອາຫານ, ຮ້ານກິນດື່ມ, ຮ້ານບັນເທີງ ເປັນຕົ້ນແມ່ນການມົ້ວສຸມສິ່ງເສບຕິດ, ການຂາຍບໍລິການທາງເພດ, ການເປີດບໍລິການເກີນໂມງເວລາ, ການເປີດສຽງດັງເນືອງນັນ, ໂດຍເນັ້ນໃສ່ເປົ້າໝາຍຮ້ານທີ່ຢູ່ໃນຂົງເຂດສີ່ເມືອງໃນນະຄອນຫຼວງວຽງຈັນ ແລະ ຮ້ານເປົ້າໝາຍໃນເຂດຊານເມືອງ, ໂດຍສົມທົບກັບເຈົ້າໜ້າທີ່ ແລະ ອຳນາດການປົກຄອງເມືອງ, ບ້ານ, ປິດຂະບວນການ ແລະ ຈັດຕັ້ງປະຕິບັດໃຫ້ເຂັ້ມງວດ. ສືບຕໍ່ປະສານສົມທົບກັບຫ້ອງການວັດທະນະທຳ ແລະ ທ່ອງທ່ຽວເກົ້າຕົວເມືອງ ໃນການສະຫຼຸບລາຍງານການປະເມີນຄືນຄອບຄົວ ແລະ ບ້ານວັດທະນະທຳ ໃຫ້ສຳເລັດຕາມແຜນການທີ່ວາງໄວ້. ດຶງດູດນັກທ່ອງທ່ຽວເຂົ້າມານະຄອນຫຼວງວຽງຈັນໃຫ້ໄດ້ 2 ລ້ານເທື່ອຄົນ, ສ້າງລາຍຮັບຈາກນັກທ່ອງທ່ຽວໃຫ້ໄດ້ຈຳນວນ 600 ລ້ານໂດລາສະຫະລັດ, ສ້າງກິດຈະກຳສົ່ງເສີມການທ່ອງທ່ຽວທີ່ຕິດພັນກັບບຸນປະເພນີ, ເອົາໃຈໃສ່ເພີ່ມທະວີໃນການເປີດກວ້າງອະນຸລັກຮັກສາຊີວິດວັດທະນະທຳສັງຄົມ, ວິຖີຊີວິດຂອງເຜົ່າ ແລະ ນະໂຍບາຍການຕ່າງປະເທດຂອງພັກ ແລະ ການທ່ອງທ່ຽວລາວດ້ວຍຫຼາຍຮູບການ ແລະ ອື່ນໆນັ້ນເອງ. ໃນຄ່ຳວັນທີ 11 ສິງຫາ 2026 ນີ້ ຢູ່ທີ່ຫໍປະຊຸມແຫ່ງຊາດ, ຄະນະບໍລິຫານງານພັກແຂວງ, ຄະນະສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 13 ແລະ ສະພາປະຊາຊົນແຂວງສະຫວັນນະເຂດ, ນຳໂດຍທ່ານ ບຸນໂຈມ ອຸບົນປະເສີດ, ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງສະຫວັນນະເຂດ ໄດ້ເຂົ້າຮ່ວມວາງພວງມາລາ ແລະ ລົງນາມໃນປຶ້ມໄວ້ອາໄລ ເພື່ອສະແດງເຖິງຄວາມເຄົາລົບ ແລະ ເສົ້າສະຫຼົດໃຈຢ່າງສຸດຊຶ້ງ ຕໍ່ການຈາກໄປຂອງທ່ານສະຫາຍ ໄຊສົມພອນ ພົມວິຫານ, ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດແຫ່ງ ສປປ ລາວ ທີ່ໄດ້ເຖິງແກ່ມໍລະນະກຳໃນວັນທີ 8 ສິງຫາ 2026 ທີ່ຜ່ານມາ. ສຳລັບການວາງພວງມາລາ ແລະ ເຊັນປຶ້ມໄວ້ອາໄລຂອງຄະນະຜູ້ແທນຈາກແຂວງສະຫວັນນະເຂດໃນຄັ້ງນີ້ ເປັນການສະແດງເຖິງຄວາມເຄົາລົບ, ຄວາມອາໄລອາວອນຢ່າງສຸດຊຶ້ງ ແລະ ສະແດງຄວາມຮູ້ບຸນຄຸນຢ່າງຫາທີ່ສຸດບໍ່ໄດ້ ຕໍ່ຜົນງານ, ຄຸນງາມຄວາມດີ ແລະ ການເຄື່ອນໄຫວປະຕິວັດຕະຫຼອດຊີວິດຂອງທ່ານສະຫາຍ ໄຊສົມພອນ ພົມວິຫານ. ຕະຫຼອດໄລຍະເວລາທີ່ຜ່ານມາ, ທ່ານສະຫາຍໄດ້ອຸທິດສະຕິປັນຍາ, ເຫື່ອແຮງ ແລະ ຄວາມຮູ້ຄວາມສາມາດຢ່າງບໍ່ຮູ້ອິດຮູ້ເມື່ອຍ ເພື່ອຮັບໃຊ້ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງ, ສັງຄົມມີຄວາມປອງດອງ, ສີວິໄລ, ຍຸຕິທຳ ແລະ ເພື່ອຄວາມຮັ່ງມີຜາສຸກຂອງປະຊາຊົນລາວບັນດາເຜົ່າຢ່າງແທ້ຈິງ. ແລະ ນີ້ກໍຄືເປັນຄະນະນຳຈາກທາງແຂວງສະຫວັນນະເຂດ ທີ່ໄດ້ເດີນທາງມາວາງພວງມາລາໄວ້ອາໄລຕໍ່ການຈາກໄປໂດຍບໍ່ມີວັນຫວນກັບຂອງທ່ານສະຫາຍ ໄຊສົມພອນ ພົມວິຫານ ໃນວັນທີ 11 ສິງຫາ 2026 ທີ່ ໃນຕອນເຊົ້າຂອງວັນທີ 12 ສິງຫາ 2026 ນີ້ ຢູ່ທີ່ຫໍປະຊຸມແຫ່ງຊາດ ໄດ້ມີພິທີບວດສາມະເນນຈຳນວນ 40 ອົງ ເພື່ອໄວ້ອາໄລ ແລະ ອຸທິດສ່ວນບຸນກຸສົນໃຫ້ແກ່ດວງວິນຍານຂອງທ່ານ ໄຊສົມພອນ ພົມວິຫານ. ພິທີດັ່ງກ່າວໄດ້ຈັດຂຶ້ນຢ່າງສົມກຽດ ແລະ ຕາມຮີດຄອງປະເພນີອັນດີງາມຂອງພຸດທະສາສະໜາ, ໂດຍມີບັນດາການນຳພັກ ແລະ ລັດ, ຄອບຄົວ, ຍາດຕິພີ່ນ້ອງ, ເພື່ອນມິດສະຫາຍ ແລະ ມວນຊົນເຂົ້າຮ່ວມດ້ວຍກັນ. ການຈັດພິທີບວດໜ້າໄຟໃນຄັ້ງນີ້ ບໍ່ພຽງແຕ່ເປັນການປະຕິບັດຕາມປະເພນີທາງສາສະໜາເທົ່ານັ້ນ, ແຕ່ຍັງເປັນການຮ່ວມແຮງຮ່ວມໃຈກັນຂອງຄອບຄົວ ແລະ ຍາດຕິພີ່ນ້ອງ ໃນການທົດແທນຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງຂອງທ່ານ ໄຊສົມພອນ ພົມວິຫານ ທີ່ໄດ້ອຸທິດສະຕິປັນຍາ, ເຫື່ອແຮງ ແລະ ຊີວິດ ເພື່ອພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນຕະຫຼອດໄລຍະທີ່ຜ່ານມາ. ບັນຍາກາດແມ່ນເຕັມໄປດ້ວຍຄວາມໂສກເສົ້າ, ຄວາມໄວ້ອາໄລ ແລະ ຄວາມເຄົາລົບນອບນ້ອມຈາກຜູ້ທີ່ເຂົ້າຮ່ວມທຸກໆທ່ານ ທີ່ມາຮ່ວມສົ່ງດວງວິນຍານຂອງທ່ານ ໄຊສົມພອນ ພົມວິຫານ ໄປສູ່ສຸຄະຕິນັ້ນເອງ. ແລະ ພ້ອມດຽວກັນນັ້ນ ໃນຕອນບ່າຍຂອງມື້ນີ້ ທ່ານຜູ້ຊົມ ຍັງຈະໄດ້ຈັດເປັນພິທີສົ່ງສະການຢູ່ທີ່ສະໜາມຫຼວງນະຄອນຫຼວງວຽງຈັນ ກໍຄືວັນທີ 12 ສິງຫາ 2026 ນີ້ ແລະ ນີ້ກໍຄືເປັນພາບຂອງການຈັດເປັນພິທີບວດສາມະເນນໃນ ສຳລັບຊຸດຝຶກອົບຮົມດັ່ງກ່າວນີ້ ແມ່ນໄດ້ຈັດຂຶ້ນໃນວັນທີ 12 ສິງຫາ 2026 ຢູ່ທີ່ພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ສອນໄຊ ສີສົມພັນ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ທ່ານ ຄຳພູ ເພຍສັກຂາ ຫົວໜ້າກົມແຜນການ ແລະ ການຮ່ວມມືສາກົນ ກະຊວງວັດທະນະທຳ ແລະ ການທ່ອງທ່ຽວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ສຳມະນາກອນເຂົ້າຮ່ວມດ້ວຍກັນ. ໃນພິທີ, ທ່ານ ສອນໄຊ ສີສົມພັນ ກໍໄດ້ມີຄຳເຫັນກ່າວຕໍ່ພິທີວ່າ, ຈຸດປະສົງຕົ້ນຕໍຂອງຊຸດຝຶກອົບຮົມໃນຄັ້ງນີ້ ເພື່ອໃຫ້ພະນັກງານບຸກຄະລາກອນໄດ້ຮຽນຮູ້ ແລະ ເຂົ້າໃຈກ່ຽວກັບຂັ້ນຕອນ, ເຕັກນິກ ແລະ ວິທີການຂຽນບົດສະເໜີໂຄງການລົງທຶນຂອງລັດຢ່າງຖືກຕ້ອງຕາມແບບຟອມຂອງກະຊວງການເງິນວາງອອກ, ເພີ່ມພູນທັກສະການວິເຄາະວິໄຈຄວາມເປັນໄປໄດ້ຂອງໂຄງການ, ການປະເມີນຜົນປະໂຫຍດ ແລະ ການຈັດອັນດັບຄວາມສຳຄັນຂອງໂຄງການ, ເພື່ອໃຫ້ສາມາດນຳໃຊ້ເຂົ້າໃນການສ້າງແຜນງົບປະມານລົງທຶນຂອງລັດ. ໃນຂະແໜງວັດທະນະທຳ ແລະ ການທ່ອງທ່ຽວຢູ່ຂັ້ນເມືອງ ແລະ ທ້ອງຖິ່ນໄດ້ຢ່າງມີປະສິດທິຜົນ, ເຊິ່ງຊຸດຝຶກອົບຮົມໃນຄັ້ງນີ້ແມ່ນຈະໄດ້ດຳເນີນໄປເປັນເວລາ 3 ວັນ, ໂດຍໄດ້ເນັ້ນໃຫ້ທັງພາກທິດສະດີ ແລະ ພາກປະຕິບັດຕົວຈິງ, ເປັນຕົ້ນກໍຄື ການຄົ້ນຄວ້າກົດໝາຍ ແລະ ລະບຽບການກ່ຽວກັບການລົງທຶນຂອງລັດ, ຂັ້ນຕອນການສ້າງໂຄງຮ່າງ, ການຂຽນເນື້ອໃນໂຄງການ, ການຄິດໄລ່ແຜນງົບປະມານ ແລະ ການປະເມີນຄວາມສ່ຽງ, ການແລກປ່ຽນບົດຮຽນ ແລະ ການຝຶກປະຕິບັດຂຽນໂຄງການຕົວຈິງແບບເປັນກຸ່ມ. ເຊິ່ງວ່າຫຼັງຈາກນັ້ນ ທ່ານ ຄຳພູ ເພຍສັກຂາ ກໍໄດ້ກ່າວເປີດຊຸດຝຶກອົບຮົມຢ່າງເປັນທາງການ, ເຊິ່ງບາງຕອນທ່ານກໍໄດ້ກ່າວວ່າ ການຝຶກອົບຮົມໃນຄັ້ງນີ້ຖືເປັນໂອກາດອັນດີ ເພື່ອໃຫ້ບັນດາຜູ້ຮັບຜິດຊອບວຽກງານໄດ້ທົບທວນ, ຮຽນຮູ້ ແລະ ຍົກສູງຄວາມຮູ້ຄວາມສາມາດໃນການວາງແຜນ, ການກຳນົດບັນຫາ, ເປົ້າໝາຍ, ກິດຈະກຳ ແລະ ການຂຽນບົດສະເໜີໂຄງການລົງທຶນຂອງລັດໃຫ້ມີຄວາມຊັດເຈນ, ຄົບຖ້ວນ ແລະ ໄດ້ຄຸນນະພາບ. ເຊິ່ງການຂຽນໂຄງການລົງທຶນຂອງລັດ ບໍ່ຄວນເປັນພຽງການຂຽນເອກະສານເພື່ອສະເໜີຂໍງົບປະມານເທົ່ານັ້ນ, ແຕ່ຄວນເປັນການສະແດງໃຫ້ເຫັນຢ່າງມີເຫດຜົນວ່າ ຈະແກ້ໄຂບັນຫາຫຍັງ, ເພື່ອຫຍັງ, ຈະເຮັດຫຍັງ, ເຮັດແນວໃດ, ໃຊ້ງົບປະມານເທົ່າໃດ ແລະ ຈະໄດ້ຮັບຜົນຫຍັງແດ່. ທີ່ສຳຄັນ, ການຂຽນບົດສະເໜີໂຄງການລົງທຶນຕ້ອງຖືກຕ້ອງຕາມຫຼັກການ, ມີຄວາມຊັດເຈນ, ມີຂໍ້ມູນຄົບຖ້ວນ ແລະ ສາມາດຕອບສະໜອງຄວາມຕ້ອງການໃນການພັດທະນາຕົວຈິງ ແລະ ໂຄງການຕ້ອງສາມາດສະແດງເຫດຜົນ ແລະ ຄວາມຄຸ້ມຄ່າຂອງການລົງທຶນຢ່າງຈະແຈ້ງອີກດ້ວຍ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງຊຸດຝຶກອົບຮົມທີ່ດີກັນເລີຍ, ຊຶ່ງທີ່ເປັນການຈັດເປັນຊຸດຝຶກອົບຮົມເຕັກນິກການຂຽນໂຄງການ. ສຳລັບພິທີດັ່ງກ່າວແມ່ນໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ, ໂດຍການເຂົ້າຮ່ວມຂອງທ່ານ ສົມສັກ ດອນຈານິດ ຫົວໜ້າຫ້ອງວ່າການແຂວງຫົວພັນ, ທ່ານ ຄຳແກ້ວ ອຸ່ນອານົງນຸດ ປະທານສະພາການຄ້າ ແລະ ອຸດສາຫະກຳແຂວງຫົວພັນ, ທ່ານນາງ ແພງວັນ ສອນມີໄຊ ຮອງຫົວໜ້າຂະແໜງສົ່ງເສີມພັດທະນາສິນຄ້າ ແລະ ບໍລິການ, ພະແນກອຸດສາຫະກຳ ແລະ ການຄ້າແຂວງຫົວພັນ, ພ້ອມກັບແຂກທີ່ຖືກເຊີນເຂົ້າຮ່ວມນຳກັນ. ແລະ ງານວາງສະແດງສິນຄ້າຜະລິດຕະພັນລາວ 2026 ຈະໄດ້ຈັດຂຶ້ນຢ່າງເປັນທາງການ ໃນລະຫວ່າງວັນທີ 3 ຈົນເຖິງວັນທີ 11 ຕຸລາ 2026 ຢູ່ທີ່ສູນວາງສະແດງສິນຄ້າລາວໄອເຕັກ ນະຄອນຫຼວງວຽງຈັນ. ເຊິ່ງວ່າໃນປີນີ້ທາງແຂວງຫົວພັນ ແມ່ນຈະໄດ້ເປັນເຈົ້າພາບໃນການຈັດງານກັບສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ເຊິ່ງຖືເປັນຄັ້ງທຳອິດຂອງແຂວງ. ຈຸດປະສົງກໍເພື່ອເອົາສິນຄ້າເອກະລັກອັນໂດດເດັ່ນຈາກທາງແຂວງຫົວພັນ ໄປຈັດສັນວາງສະແດງຢູ່ທີ່ຫ້ອງວາງສະແດງຂະໜາດ 10 ຄູນ 35 ແມັດ ທີ່ຕົກແຕ່ງຢ່າງງົດງາມ ເພື່ອສະແດງ ແລະ ຈຳໜ່າຍຜະລິດຕະພັນທີ່ເປັນທ່າແຮງຂອງແຂວງໃນແປດຂະແໜງການກໍຄື ສິນຄ້າໂອດອບ ເຊິ່ງຈະມີທັງເຟີນີເຈີ ແລະ ກໍໄມ້ແກະສະຫຼັກ, ຫັດຖະກຳຈັກສານ, ຫວາຍ ແລະ ໄມ້ປ່ອງ, ອຸປະກອນໄອທີ, ດິຈິຕອນ, ອາຫານ ແລະ ເຄື່ອງດື່ມ, ເຄື່ອງຫັດຖະກຳ, ຜ້າໄໝ, ຜ້າຝ້າຍ ແລະ ເຄື່ອງນຸ່ງຫົ່ມ, ບໍລິການທາງດ້ານທຸລະກິດການທ່ອງທ່ຽວ, ກະສິກຳປຸງແຕ່ງ ແລະ ເສັ້ນລ່ອນ. ຜະລິດຕະພັນທີ່ນຳມາວາງສະແດງ ແລະ ຈຳໜ່າຍ ລ້ວນແຕ່ໄດ້ຮັບການຄັດເລືອກຢ່າງພິຖີພິຖັນ, ມີໃບຢັ້ງຢືນມາດຕະຖານ ອຍ, ໂອດອບ, GI ແລະ ອື່ນໆ ເພື່ອຍົກສູງຄຸນນະພາບ, ເປີດກວ້າງໂອກາດແຂ່ງຂັນໃນຕະຫຼາດພາຍໃນ ແລະ ຕ່າງປະເທດ. ແລະ ນອກຈາກນີ້, ງານດັ່ງກ່າວຍັງເປັນເວທີແລກປ່ຽນບົດຮຽນ, ປະສົບການທາງດ້ານທຸລະກິດ ແລະ ການຜະລິດ. ສະນັ້ນ, ຄະນະຈັດງານຈຶ່ງຂໍເຊີນບັນດາຜູ້ປະກອບການຊາວນະຄອນຫຼວງວຽງຈັນ ແລະ ມວນຊົນທົ່ວປະເທດ ເຂົ້າຮ່ວມຊົມ, ຊື້ສິນຄ້າ ແລະ ຮ່ວມເປັນສ່ວນໜຶ່ງໃນການສົ່ງເສີມຜະລິດຕະພັນລາວໄປພ້ອມໆກັນເນາະ. ແລະ ນີ້ກໍຖືໄດ້ວ່າເປັນ